ນ່ນອນ ມ່ວນແນ່ນອນ ມ່ວນແນ່ນອນ. ຖືວ່າອຸ່ນນັກຮຽນເນາະ ທີ່ວ່າພາກສ່ວນກ່ຽວຂ້ອງອຸ່ນລຽນຈາກອັນສະໜາມບ່ອນທີ່ແຂ່ງຂັນກິລາ ແລ້ວກໍມອບແຕ່ຈຳນວນອັນນັກກິລາທີ່ວ່າຈະກູດອັນແຂ່ງຂັນໃນອຸ່ນອາຊີເຢຕາເດີນເນາະ. ເສຍເຂົ້າແລ້ວແມ່ ສູ້ ເສຍເຂົ້າແລ້ວແມ່ ລົງ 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 ໄປໜ້າ ສູ້ ສູ້. ເອົາ ຖືວ່າການແຂ່ງຂັນອີກເລີ່ມເກີດຂຶ້ນແລ້ວເນາະ. ເປັນຄູ່ເລີຍ ເປັນຄູ່ເລີຍ ເປັນເລີຍ ເປັນເລີຍ ໃຫ້ເຂົາກັບເປັນຫຍັງນະ ໃຫ້ນ້ອງກັນນະ. ໂອ້ ອ້າຍໂດນ ໄປໜ້າ ສູ້ ສູ້. ຕອນນີ້ສາຂາພາຍໃນກໍບໍ່ທຳມະດາ ເອົາໄປເດັດໄປແລ້ວວ່າຊັ້ນ ບໍ່ທຳມະດາເລີຍ ເບິ່ງກັນຊັ້ນ ຕ້ອງໃຊ້ສາຂາພາຍໃນ. ເອົາ ຖືວ່າບໍ່ທຳມະດາເນາະ ການທີ່ມາມື້ສະກີ້ເນາະ ຕັ້ງແຕ່ຄົນແຮກສະເໝີ. ເອົາແລ້ວເນາະ ກັບແຖວມຸມກ້ອງກະແສຂ່າວ ໂອ້ຍ ບໍ່ທຳມະດາເລີຍ. ເອົາ ຍຸກກັນເຂົ້າໄປ ຍຸກກັນເຂົ້າໄປ ມື້ນີ້ ເອົາ ເພາະວ່າສາຂານີ້ກໍປ່ຽນ ໂອ້ຍ ໝົດແລ້ວ ປ່ຽນ ເອີຍ ເອີຍ. ທີ່ງາມທີ່ສຸດ ຕາມພາສາມົ້ງ ໄປຄອງນີ້ ກະຍ້ອນຄອງໂລນີ້ ເບິ່ງພໍ່ແມ່ພີ່ນ້ອງຕອນນີ້ ຍົກກັນເຂົ້າໄປແລ້ວ ໂອ້ຍ ບໍ່ຮູ້ວ່າກຳມະການວ່າ ຖ້າເຂົາບໍ່ປາດຕົກເອົາຄອງນີ້ ຈະມີການປັບໃໝຫຼືບໍ່? ພໍ່ແມ່ຄະນະກຳມະການເຮົາກໍລົງກວດສອບແລ້ວ ເອົາກັນໄປ ເອົາກັນເຂົ້າໄປ ກອງເຊຍ ກອງເຊຍ ກໍຍັງເຂົ້າເລີຍ ອັນຕະລາຍ ອັນຕະລາຍເນາະ ຖືວ່າຍັງເຂົ້າເລີຍນີ້ເນາະ ຖືວ່າແຕ່ເອງກໍຊິບໍ່ຈ່າຍມື້ນີ້. ເຮົາຖືວ່າບໍ່ທຳມະດາເນາະ ການແຂ່ງຂັນມື້ສະກີ້ເນາະ. ຖືວ່າແຕ່ລະສາຂາກໍຕັ້ງແຕ່ຄົນແຮກກໍຍອດເດ ສະເໝີເນາະ ຖືວ່າມອບໂອກາດ ຊິເຊຍ ນີ້ໜຶ່ງເກົ້ານາທີນະ ເຮົາຊິຕື່ນນະ ຕື່ນເລືອກຈັບປາຕື່ນໄດ ຫ້ອງຍັງນະ. ເຊຍແລ້ວນະ ເຊຍໜຶ່ງເກົ້ານາທີ ກັບຊິຕື່ນນະ. ເຮົາມາເບິ່ງວ່າໃຫ້ຄະນະກຳມະການ ໃຫ້ຄະນະກຳມະການໄປກວດສອບວ່າສາຂາໃດເນາະ ເພາະວ່າມື້ນີ້ຜູ້ຊ່ຽວຊານເນາະ ທາງຕ່າງ ຊິຕື່ນໃຊ້ ຫ້ອງຕື່ນ ຫ້ອງຍັງນະ ຕ່າງທີ່ພໍ່ເນາະ ຕ່າງຍາດເນາະ ເພິ່ນກໍເລີ່ມໄປກວດເບິ່ງວ່າສາຂາໃດເນາະ ຈະໄດ້ອັນດັບໜຶ່ງເນາະ. ຊະນະຕິຈ້ະ ເຮົາຖືວ່າລຸຍໄປນຳກັນນະ ເສັງຢູ່ນີ້ ລຸຍນຳເດ້ ນີ້ຄືກຳມະການ ແຕ່ຊະນະ ຄະນະກຳມະການເນາະ ຕໍ່ເຈັດສີ່ ເຈົ້າ ຖືວ່າລະຊິຕື່ນຕົວເນາະ ມາເຈຍສາຂາທີ່ເຕົ້າ ທີ່ນະ ຕົວແຍ່ງນະ. ອັນສາຂາມື້ ອັນຈິເປືອນລາງວັນທີໜຶ່ງເນາະ ລະຫວ່າງສາຂາບໍລິຫານກັບພາຍໃນ ແລ້ວກະສະຫະພັນ ຄະນະກຳມະການ ຈິເປືອນເດ ຂວາງອັນຊາວມົ້ງທີ່ວ່າເປຍທີ່ສຸດ ອັນເຢດດານຄະນະສະຫະພັນ ບໍ່ທຳມະດາເນາະ ຖືວ່າຄວາມແຮງນີ້ເຫຼືອເຟືອເນາະ. ເຊີນໄປຊະນະຕໍ່ ຖືວ່າກຳມະການຈຸປົງຍ້ອນເນາະ ຍ້ອນຖືວ່າແຕ່ລະສາຂາກໍເຕັມແຕ່ ຜູ້ແຂ່ງຂັນທີ່ບໍ່ທຳມະດາ ຢ່າງສາຂາມື້ຈິເປືອນອັນລາງວັນທີໜຶ່ງ ບໍລິຫານ ໂອ້ ຕົວແຍ່ງນະ. ເພື່ອຜົນການແຂ່ງຂັນຕຳເຂົ້າປະບາປະຈຳປີ 2019 ເນາະ ລະຫວ່າງສາມສາຂາອອກມາແລ້ວເນາະ ຖືວ່າອັນດັບໜຶ່ງໄດ້ແກ່ສາຂາ ຖືວ່າບໍລິຫານເອົາໄປອັນດັບໜຶ່ງເນາະ ອັນດັບສອງ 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 ຖືວ່າສະຖາປັດເນາະ ອັນດັບສາມ ຖືວ່າພາຍໃນເຮົາເນາະ ຕາມມາ ໂອ້ຍ ຖືວ່າສະຖາປັດ Tam sim no ces coj kev kheev qhov no sib tw pes yuav lawm peb coj neeg Thaib lawm, sib tw nov tus tau na.